ດ່ເນາະຊ່ວງນີ້. ເອົາຕິ ນີ້ແທັກຊີລົດພີ່ບອນ. ວ່ານີ້ຄືຊິບວດແທນຫຼາຍຄົນຂະໜາດນະ ແມ່ນແຕ່ພໍ່ແຕ່ແມ່ ພໍ່ແມ່ກໍສອງຄົນ. ເຮີ້ຍ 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 ໂອ້ ສະບາຍດີທຸກຄົນເນາະ ຕອນນີ້ເຮົາຢູ່ທີ່ຄິວລົດສາຍໃຕ້ເນາະ ຊິເດີນທາງເມືອປາກຊ່ອງເນາະ ແຕ່ມື້ອື່ນຮອດປາກເຊກ່ອນເນາະ. ມື້ອື່ນນີ້ມີງານບວດ ງານບວດອ້າຍເນາະ ອ້າຍລູກປ້າເນາະ. ພໍດີກໍຖືກຊ່ວງເຮົາຊິລົງເມືອບ້ານພໍດີ ເຄື່ອງເຕັມກະເປົາ ຫຼັງກີຕາ ທາງໜ້າເປັນກະເປົາແບັກແພັກເນາະ. ກະອັນນີ້ກະໃນຖົງດຳນີ້ເປັນເຄື່ອງຊິເອົາໄປແບ່ງປັນໃຫ້ຄົນງານຢູ່ບ້ານເນາະ ເປັນເຄື່ອງນຸ່ງເກົ່າເຮົານີ້ແຫຼະ ທີ່ເຮົາບໍ່ໄດ້ນຸ່ງແລ້ວເນາະ ເຮົາກໍໄປ ແຕ່ວ່າບໍລິຈາກຫັ້ນແຫຼະ ແບ່ງປັນເນາະ ໃຫ້ເຂົາເຈົ້າ ຜູ້ເຂົາເຈົ້າຂາດເຂີນເນາະ ເຂົາເຈົ້າກໍຍັງຕ້ອງການຢູ່. ກໍເປັນການກັບບ້ານໃນຮອບເກືອບ 6 ເດືອນເນາະ 6 ເດືອນພຸ້ນເດ້ ບໍ່ໄດ້ກັບບ້ານ ດົນແຮງ ໂອ້ ດົນແບບດົນໆ. ປົກກະຕິເຮົາກັບ 2 ເດືອນ 3 ເດືອນກັບເທື່ອໜຶ່ງເນາະ ເທື່ອນີ້ລະດົນແຮງເນາະ ເຮັດວຽກປະຈຳແດ່ເມື່ອກີ້ນີ້. ພໍດີເມືອບ້ານ ເມືອບ້ານເທື່ອນີ້ຈັກຕໍ່ກີຕາເນາະ ເມືອເຮັດຊາເລັນຄືເກົ່າເດ້ ແຕ່ງພອກແຕ່ງເພງເດ້ເນາະ ຕ້ອງເຮັດ ບໍ່ໄດ້ປະເດ້. ໄປ ກະສຸກສະບາຍດີພໍ່ແມ່ພີ່ນ້ອງກັນແລະກັນເດີເນາະ ກະຖືວ່າຮອດເວລານາທີໄດ້ເດີນທາງກັບບ້ານແລ້ວເນາະ. ກະຍ່າງເຂົ້າມາສະຖານີກະຊິເຫັນລົດເມເຫຼື້ອມມາບໆໆຢູ່ເນາະ ວ່າແຕ່ໄຟແສງສີສຽງຂອງລົດແຫ່ ແຕ່ກະບໍ່ແມ່ນເນາະ ເປັນລົດເມວຽງຈັນປາກເຊ ຫຼືວ່າປາກເຊວຽງຈັນນີ້ກະຊິເປັນແບບນີ້ເນາະ ພໍ່ແມ່ພີ່ນ້ອງເອີຍ ເປັນລົດເມຕຽງນອນເນາະ. ເຄື່ອງຂອງເຮົາກະຊິມີກີຕາ ມີກະເປົາແດ່ ກະມີຖົງເຄື່ອງເກົ່າແດ່ເນາະ ເອົາເມືອໃຫ້ພີ່ໃຫ້ນ້ອງຢູ່ບ້ານຫ້ວຍເຕົ່າພຸ້ນແລ້ວເນາະ. ເອົາ ກະກິນຊາລາເປົາຮອງທ້ອງກ່ອນເນາະ ຫຍ້ຳບວບໆໆໆ ສ່ຳຄົນຫິວ ສ່ຳຄົນຫິວໂຫຍນີ້ແຫຼະເນາະ ໂຄສົກກະໄດ້. ເອົາ ກິນໄປເພາະບໍ່ຕາຍເນາະ. ຮອດເວລາຂຶ້ນລົດແລ້ວ ເຮົາກະມາຣີວິວລົດຕໍ່. ໂອ້ຍ ຍັງສົນໃຈຢູ່ ລົດມັນອີຫຍັງ ມັນຄືໄຟແສງສີ ມັນຄືວ່າຄັກແທ້ວະເນາະ. ເອົາ ກ່ອນຊິຂຶ້ນກະປົດກອກປົດເກີບກ່ອນເນາະ ຖ້າບໍ່ປົດນີ້ເພິ່ນຈະຕົບຫູຫັ້ນໃດເນາະ. ເອົາ ຂຶ້ນມາກະ ໂອ້ຍ ລົດໝອກລົດເມນີ້ມັນກະສວຍສົດງົດງາມຢູ່ເດ້ເນາະ ພໍ່ແມ່ພີ່ນ້ອງເອີຍ. ມີໝອນໃຫ້ເນາະ ມີໝອນໃຫ້ ອ້າວ ນຸ້ມແດ່ບໍ່ນຸ້ມແດ່ເນາະ. ແລ້ວກະລອງຢຽດຂາເບິ່ງເດີ ຄັກດີເວີຍ ບໍ່ຈ້ຳ ແຕ່ວ່າທາງຫຼັງຍັງອີງຝາຢູ່ເນາະ ບໍ່ທັນໄດ້ນອນແບບຍາວໆເນາະ ຄັນນອນຍາວໆບໍ່ພໍແນ່ນອນ. ເອົ້າ ມີຜ້າຫົ່ມເນາະ ຜ້າຫົ່ມສີແດງໆເນາະ ແລ້ວກະມີນ້ຳດື່ມໃຫ້. ນີ້ກະເປັນບ່ອນເກັບມ້ຽນເກີບເນາະ ຂອງທາງຜູ້ໂດຍສານເນາະ. ເອົາ ແລະ ຕໍ່ໄປກະພາມາເບິ່ງຫ້ອງນ້ຳ. ໂອ້ຍ ຊິເຂົ້າໄປວ່າມີຄົນເຂົ້າຢູ່ເນາະ ບໍ່ໄດ້ເບິ່ງຈ້ອຍ. ເອົ້າ ໂຄສົກກະກຽມຊິນອນແລ້ວເນາະ ລອງນອນເບິ່ງແລ້ວເຈີກັນເດ້ ລົດອອກໂຕແລ້ວບາດນີ້. ດຽວຈັກໜ່ອຍກະຮອດແລ້ວ ນະຄອນປາກເຊເຮົານີ້ເນາະ ຄາວດຽວດອກ ຕື່ນເຊົ້າມາຮອດເລີຍເນາະ. ເອົ້າ ຕອນແຕ່ກີ້ນີ້ຫົນທາງດີເນາະ ຕອນນີ້ຫົນທາງເພນີ້ຄືຊິຮອດຊ້າແດ່ເນາະ. ໃນໜ້າຕາໂຄສົກຕອນຍາມເຊົ້ານີ້ເນາະ ເບິ່ງສະພາບນີ້ບໍ່ໄດ້ນອນແນ່ນອນເນາະ. ຄັນວ່າໝໍນີ້ໄດ້ນອນນີ້ອັນຕະລາຍເດ້ ໝໍນີ້ໄດ້ນອນນີ້ວ່າດີດຕ້ອງໆເດ້ເນາະ ຄັນບໍ່ໄດ້ນອນນີ້ໜ້າຢາກບູດແດ່ຈັກໜ່ອຍເນາະ. ເອົ້າ ຮອດແລ້ວປາກເຊ ປາກເຊ ຮອດແລ້ວເນາະ ເອີ້ນນ້າບ່າວແທັກຊີມາຮັບເນາະ ຜູ້ບ່າວແທັກຊີຈາກບໍລິສັດແຊັງ SM ນະ ເພິ່ນມາຮັບ. ໂອ້ ແຄມຂອງນະຄອນປາກເຊໄດ໋ ພໍ່ແມ່ພີ່ນ້ອງເອີຍ ປູກຕົ້ນໝອກຕົ້ນໄມ້ໄດ໋ ສວຍສົດງົດງາມເນາະ ຄູ່ກັບທ້ອງຟ້າສີຟ້າ. ໂອ້ຍ ຄັກຫຼາຍເນາະ ຖືວ່າຖືກໃຈໂຄສົກໃນການກັບມາປາກເຊໃນຄັ້ງນີ້ ຖືວ່າບໍ່ໄດ້ກັບມາດົນໃນຮອບ 6 ເດືອນເນາະ 6 ເດືອນແລ້ວໃດ໋ ບໍ່ໄດ້ມານີ້ ຖືວ່າດົນທີ່ສຸດເທົ່າທີ່ເຄີຍຢູ່ວຽງມາເນາະ. ປົກກະຕິນີ້ກັບ 2 ເດືອນເທື່ອໜຶ່ງເນາະ. ເອົ້າ ອ້າຍບ່າວໂຊເຟີກະຊິງເອົາຊິງເອົາເນາະ ເພິ່ນວ່າ ຟ້າວໄປ ຟ້າວໄປ ຂ້ອຍໄປສົ່ງເຈົ້າແລ້ວ ຂ້ອຍຟ້າວໄປຮັບຜູ້ໂດຍສານຜູ້ໃໝ່ ເພິ່ນວ່າເນາະ. ກະນີ້ກະເປັນທາງເຂົ້າບ້ານຫ້ວຍຍາງຄຳເນາະ ເຂົ້າມານີ້ ເຫັນພູບໍ່ ນີ້ ເຮືອນເອື້ອຍເຮົານີ້ກະຊິຕິດພອກຕິດພູພຸ້ນແລ້ວເນາະ ຢູ່ໃກ້ໆພຸ້ນແຫຼະ ເປັນເຮືອນຢູ່ນອກໆເນາະ ນອກບ້ານ ເຮືອນເພິ່ນມັນຊິຢູ່ຊົນໝູ່ເນາະ ຢູ່ລຶບໆລັບໆເນາະ. ເອົ້າ ຈັ່ງນັ້ນກະຮອດແລ້ວເຮືອນຊານນີ້ ບ່ອນລົດຈອດນີ້ເນາະ ບໍ່ແມ່ນເນາະ ເບື້ອງຊ້າຍມືເດີເຮືອນ ເປັນເຮືອນສີຟ້ານີ້ເນາະ ເຮືອນນີ້. ເອົ້າ ຮອດແລ້ວບາດນີ້. ໄປລັດໄຊ ກ່ອນແດ່ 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 ກ່ອນແດ່. ຮອດເຮືອນແລ້ວເນາະ ຮອດເຮືອນເອື້ອຍເນາະ. ອັນນີ້ເປັນເຮືອນເອື້ອຍລູກປ້າ ກຽມຈັດງານບວດ. ອາຈະອາ. ເອົາ ໄອ້ໂກ້ມາ. ເອົາມາໃສ່ລູກ ເອົາມາໃສ່ ສອງລູກ. ງານບວດ ງານບວດ. ໄອ້ໂກ້ມາມື້ໃດ? ອ້າວ ທີມງານ ສະບາຍດີປະ ສະບາຍດີ ສະບາຍດີ ສະບາຍດີ. ບໍ່ໄດ້ມາ ເບບີບໍ່ໄດ້ມາ. ທ່ານໄດ້ມີເມຍນະ ເນາະ ທີມງານ ແມ່ນບໍ່? ເອີ ຂ້ອຍຢ້ານກູເຫັນຢູ່ ກູບໍ່ຈື່. ໂອ້ ໂດ ຈະວ່າຝຣັ່ງມາແຕ່ໃສ ເຈົ້າໄດ້ໂທລະສັບໜ້ອຍນັ້ນເນາະ. ກ້ອງ ແມ່ນໂທລະສັບ. ໂອ້ ງິ້ວກະເບັງ. ໂຕນີ້ພາຂວັນ ບວດຈັກໂມງເກາະ? ຕອນແລງບໍ່? ບໍ່ 12 ໂມງແຮງ. ປອມມາບວດ ບໍ່ໄດ້ເອົາເມຍເດີ ໃຫ້ບໍ່ເອົາເມຍເດີ ກໍບໍ່ບວດ. ອ້າວ ບວດແລ້ວເດ້ຕອນນັ້ນນະ. ໂອ້ຍ ບວດຈູງບໍ່? ບໍ່ແມ່ນບວດຈູງ ຂ້ອຍບວດອັນນັ້ນເດ້ ບວດແກ້ບະ ບວດແທນນົມແມ່. ຄົນລະອັນນີ້ຫວາ? ເອົ້າ ກ້ອງບວດອັນນີ້ກັບບວດອັນນັ້ນກໍຕ່າງກັນນີ້ຫວາ? ບວດນ້ຳນົມແມ່ກໍຕ່າງ. ບໍ່ ເບິ່ງຊິຖາມ ຊິສຳພາດວ່າຄວາມໝາຍຂອງການບວດອັນນີ້ນີ້ມັນແນວໃດ? ຄັນບໍ່ບວດນີ້ບໍ່ໃຫ້ເອົາເມຍບໍ່? ເອົາໄດ້ຄືກັນ. ບວດແລ້ວຈຶ່ງເອົາເມຍແຮ່ງຍິ່ງດີ ເປັນການດີ. ຄັນເວົ້າເລື່ອງຮີດເລື່ອງຄອງເລື່ອງຄຳເນາະ. ໂອ້ ເກີດມາຕອບ ແທນ ບັດບວດ ບວດແທນນົມແມ່ຕັ້ງແຕ່ຕອນ ບໍ່ທັນໄດ້ເປັນຄູບາ. ໂອ້ ອັນນັ້ນບວດເປັນຈົວຍັງບໍ່ທັນຄັກ. ໂອ້ ເປັນຄູບາຈັ່ງຄັກກວ່າ. ຂັ້ນຕອນ. ເອີ ຢູ່ວຽງ ຢູ່ວຽງ ແມ່ນ ເວົ້າວຽງ. ຫຼານຊາຍເນາະ ຫຼານຊາຍ ລູກເອື້ອຍ ຫຼໍ່ເດ້ໝໍນີ້ນະ ເປັນດາລາໄດ້ໃຫຍ່ຂຶ້ນ. ເອົ້າ ສະບາຍດີ ສະບາຍດີ. ໄຫວ້ຫົວ ໄຫວ້ຫົວລະບ່າວ. ມັນຢາກໄດ້ນີ້ ມັນຢາກໄດ້ນີ້. ໂອ້ ບໍ່ເຈັບບໍ່ອັນນີ້ ບໍ່ຍອມບໍ່ເນາະ. ນີ້ເນາະ ນີ້ແມ່ນພີ່ນ້ອງເນາະ ພີ່ນ້ອງ. ຮະ? ໂອ້ ຈັກໜ້ອຍໜຶ່ງ ແປັບໜຶ່ງຊັ້ນເນາະ. ນີ້ກໍມີແຕ່ພີ່ນ້ອງເບິດນີ້ ມີແຕ່ອ້າຍເອື້ອຍ. ອັນນີ້ເຈົ້າພາບເນາະ ເຈົ້າພາບ ເອື້ອຍເຮົາເອງເນາະ. ອ້າວ ຫຼານສາວມິນນີ້ ມາຫາອ້າວແດ່ມາ ຫາອ້າວແດ່ມາ ຫາອ້າວແດ່ມາ. ເອີຍ ມາ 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 ກອດແດ່ ກອດແດ່. ບຸນຄ້ຳນຳຊູເດີ ມອບໂຊກມອບໄຊໃຫ້ຂ້ານ້ອຍແດ່ເດີເນາະ. ຍ່າງໃສ່ໜ້າພຸ້ນນະ ເອີ ເຫັນບໍ່ ເຫັນໜ້າບໍ່ ດອກລານຍ່າງໃສ່. ອ້າວ ເອົາໃສ່ເບິ່ງໜຶ່ງ ເອີ ມາໃສ່ ໄຂໃສ່ບັດນີ້ ໄຂໃສ່ ເອີ. ຖ່າຍເອົາບາດ ຖ່າຍເອົາບາດຫຼານ ເອີ. ອ້າວ ອ້າວ ອັນນີ້. ນີ້ແມ່ນລຸງປ້າເນາະ ກຳລັງເຕີມຢູ່ ເຕີມ ອີຫຍັງ ສູບຢາ ສູບຢາ ສູບຢາເນາະ ຢາເສັ້ນ ຢາເສັ້ນບ້ານ ເນາະ ເອີ ເຈົ້າເຮົາ ເອົາເນາະ ອັນນີ້ກໍຢູ່ຫຼັງບ້ານ ແມ່ຄົວເນາະ. ຍາມມີງານບ້ານເຮົາກໍຊິເປັນຈັ່ງຊີ້ແຫຼະເນາະ. ຈັກໃຜເປັນໃຜແຫຼະເນາະ. ອຶກະທຶກຢູ່ນີ້. ອ້າວ ຖ້າກະແປ້ງ ເຮັດຫຍັງແດ່ນີ້? ຊິເຮັດຫຍັງນີ້? ກ້ອຍໝູ ກ້ອຍໝູເນາະ. ອັນບ້ານເຮົາເອີ້ນວ່າເອື້ອຍລ້ຽງເນາະ. ຄັນໃຜຢູ່ເຮືອນຄົວເປັນເອື້ອຍລ້ຽງເບິດ. ເອື້ອຍລ້ຽງຂອງບັກຫຼ້າເນາະ. ອ້າຍລູກຫຼານ ໂອ້ ໄດ້ນອນຢູ່ບໍ່? ນອນຢູ່ ຮະ? ນອນຢູ່ໜ້ອຍໜຶ່ງເນາະ. ປີ້ງຊີ້ນ ປີ້ງ ບໍ່ແມ່ນວ່າປີ້ງແລ້ວໄປກິນໂລດເດ້ ປີ້ງເພື່ອໄປເຮັດເມນູນັ້ນນີ້ເນາະ ບາງທີເນາະ. ຫຼັງບ້ານກໍຊິເປັນປະມານນີ້ແຫຼະ ນັ້ນເນາະ. ບ້ານເຮົາຕ້ອງໄດ້ອາໄສພີ່ນ້ອງເນາະ ເວລາຈັດງານ. ໂອ້ ຫຼານສາວ ຫຼານສາວ ເຮັດຫຍັງ? ກອດແດ່ ກອດແດ່ມາ. ຈະບໍ່ຈື່ບ່າວບໍ? ບໍ່ຈື່ບ່າວບໍ? ຮະ? ເດ້ ຫຼານຄືຢ້ານບັດນີ້. ບໍ່ຈື່ບ່າວບໍ? ບໍ່ຈື່ຍ້ອມສີຜົມຫຼືບໍ່ຈື່ບໍ? ກອດແດ່ ອ້າວ ກອດແດ່ ອ້າວ ສ້າງເປັນແລ້ວ ອ້າວ ເນາະ ຂັ້ນຕອນຂອງແທ້ແລ້ວ ແທ້ອີ່ຫຼີບັດນີ້ ບໍ່ໄດ້ແທ້ຫຼິ້ນໆນະເນາະ. ພໍແລ້ວ ພໍແລ້ວ ພໍແລ້ວ. ແຕ່ລົດໃຫຍ່ບໍ່? ພໍແລ້ວ ພໍແລ້ວ. ເອີ ອ້າຍ ເອົາໄວ້ ເອົາໄວ້ ຢູ່ໂຕະຫັ້ນ ຖາມ ນີ້ຜົມເນາະ ຢູ່ໂຕະ ດຽວບ່ອນເສື້ອຂ້ອຍຫັ້ນ ຢູ່ໂຕະ ຖືໄວ້ ຖືໄວ້ ຖືໄວ້. ໃສ່ກ່ອນ ຮະ? ເອົາມາເທໃຫ້ອ້າຍ ຈະໄດ້ກິນກ່ອນ. ເອີຍ ມາ ແທ ແທມາແດ່ ແທໃຫ້ນ້ອຍພຸ້ນ. ແທໜ້ອຍໜຶ່ງ ແລ້ວກໍໃຫ້ເຈົ້າແທຕໍ່. ມີຫຼາຍເນາະ ທາງຫຼັງເພິ່ນນີ້ ຄູບາ ຊິເປັນຄູບາເນາະ ແມ່ນເນາະ. ກີ້ເປັນຈົວ ເປັນຄູບາ. ເຈົ້າຫັ້ນຊິເອົາເມຍຫັ້ນບວດກ່ອນ ແມ່ຈຶ່ງໄດ້ 64 ກັບ ຄັນຊັ້ນເມຍໄດ້ຫຼາຍກວ່າພໍ່ແມ່ເດ້. ແນວໃດ 64 ກັບ? ອ້າວ ບຸນຊິກັບມາ. ແບບວ່າເຮົາບວດ ຕັ້ງກອງບວດນີ້ເນາະ ກ່ອນເຮົາຊິເອົາເມຍນີ້ ແມ່ນ ຄວາມເຊື່ອນີ້ແມ່ນແບບໃດເກາະ? ເອົາ ເທື່ອແທນບຸນຄຸນພໍ່ແມ່ ເຮົາຊິຫາກິນເກີດນ້ອຍເລີຍ. ອໍ ເຮົາຊິໂຊກຊິເຮັງຊະເນາະ. ເອີ ໂອ້ຍ ແນວນັ້ນນະ ຮູ້ຈັກແທ້ ບຸນອີ່ຫຍັງຫັ້ນນະ. ເອົາແຖມມາແຖໃຫ້ບໍ່ໃຊ່ນີ້. ນີ້ຈະແມ່ນອ້າຍວັນໄຊເນາະ ລູກໜຶ່ງແລ້ວເພິ່ນກໍໄດ້. ອັນນີ້ແທນວ່າທົດແທນບຸນຄຸນແຫຼະ ມັນເອົາຜ້າພັນ. ໂອ້ ຢ່າຄຶດຫຼາຍແດ່ເນາະຊ່ວງນີ້. ເອົາຕິ ນີ້ແຕ່ກີ້ລະພີ່ບອນ. ເອົາ ຖ່າຍໃຫ້ບ່າວແດ່. ເອົາລູກໜ່ອຍຕິ. ເອີ ເປັນຈັ່ງໃດກໍ ຈັ່ງໃດກໍ ເອີ ກໍຖືວ່າເປັນສູດເປັນຊົງເນາະ. ເອີ ເອົາ ມາ ມາ ມາເຕະ. ຕັດຊົງໂຣນັນໂດ. ເດັກນ້ອຍ ເດັກນ້ອຍບໍ່ຈັງຫຼະ. ໃສ່ແລ້ວບໍ່ນ້ຳຫອມ? ຊິເມັນໃສ່ແລ້ວບໍ່? ເອົາ ໃຫ້ຫຼານແທແດ່ ໃຜກໍແທນຳ. ເອົາ ໃຫ້ລູກໃຫ້ຫຼານແທແດ່. ເອົາ ເອົາ ຖ່າຍແດ່. ບັກຜົມແດງທີ່ໄດ້ບວດຄືກັນນະ. ເອີຍ 2-3 ປີ ຜົມແດງ. ບວດກ່ອນເອົາເມຍເດີ ເມຍຈັ່ງໄດ້ຫຼາຍ ເອີ ແມ່ຈັ່ງໄດ້ຫຼາຍ. ບວດແທນນ້ຳນົມປາ. ຊິບວດ ແທນນ້ຳນົມປາ. ບັກຜົມບົວນີ້ຄືຊິບວດແທນຫຼາຍຄົນຂະໜາດນະ. ແມ່ນແຕ່ພໍ່ແຕ່ແມ່ ພໍ່ແມ່ກໍສອງຄົນ. ຖາມຫຍັງ? ປ້າລຸງອີກ ປູ່ຍ່າອີກ. ຖາມຫຍັງ? ໂອ້ ພວກນີ້ຮຸ່ງເຮືອງເຫຼືອງເຫຼື້ອມ ມີເດີ ໝາກຫຸ່ງສຸກຄາກົກ. ເອົາມາ ມາ ໃຜຊິເອົາອີກນີ້? ອີແມ່ອີພໍ່ເດ້. ໂອ້ຍ ບໍ່ເຄີຍຈັບກັນເລີຍ ຈັກຈັບ. ມາໃຫ້ບັກບອຍຈັບແດ່. ເນາະ ນີ້ປ້າລຸງເຮົາແທ້ໆເນາະ ຢູ່ນຳແຕ່ນ້ອຍພຸ້ນແຫຼະ. ອ້າຍນີ້ຜູ້ທີຫ້າເນາະ ຜູ້ເມື່ອກີ້ແມ່ນຜູ້ທີຫົກ ລູກຫຼ້າ. ໂອ້ຍ ເຊົາເລີຍ ຫາເຮັດ. ເອົາໃຫ້ເພິ່ນຖ່າຍຮູບງາມໆແດ່ເດີ ເບິ່ງ ຍິ້ມຫຼາຍໆ ຊິໄດ້ບຸນຫຼາຍ ໆ. ໜ້າຄືໜາວເລີຍເວີຍ. ແມ່ເອົານ້ຳເຢັນມາໃຫ້ກັນ. ໂອ້ຍເນາະ ຈັ່ງໃດ ໂອ້ຍ ນີ້ແຫຼະ ທີ່ໄດ້ບຸນ ຊຸມເຢັນ ຂໍ ເອົາ ຊຸມເຢັນນີ້. ນີ້ພໍ່ເອງເນາະ ພໍ່ແທ້ໆ ແທ້ໆເລີຍ. ຄືເຮົາຢູ່ບໍ່ເນາະ ພໍ່ເຮົາ ໜ້າຄືຂ້ອຍຢູ່ບໍ່? ຫຼືວ່າຂ້ອຍໜ້າຄືພໍ່ຢູ່ບໍ່? ໄປປະໄວ້ໃນ ຊິເສຍ. ນັ້ນໆ ເອົານີ້ໄປໄວ້ຢູ່ໃນກະເປົາແມ່. ເຂັ້ມແຂງ ເຂັ້ມແຂງ ຈຶກຈັກ ຈຶກຈັກ. ເອົາ ຕໍ່ມາກໍຊິໄດ້ມາຣີວິວອາຫານເນາະ. ນີ້ກໍເປັນປາແຫ້ງເນາະ ອັນນີ້ກໍຊົ່ວໄກ່ ອັນນີ້ກໍແຈ່ວປາແດກ ອັນນີ້ກໍຕົ້ມນ່ອງງົວ. ໂອ້ຍ ຕົ້ມນ່ອງງົວມັນແມ່ນຫຍັງ? ມັນແມ່ນນ່ອງທີ່ມັນເກີດນຳຫຼັງໂຕງົວອີກເທື່ອໜຶ່ງເນາະ ເຂົາເລີຍເອີ້ນນ່ອງງົວ. ອັນນີ້ກໍອົບອ່ຽນເນາະ. ໂອ້ຍ ສຳມະປິຂອງກິນນີ້ວ່າຫຼາຍແທ້ ຖືກໃຈຂະໜາດ. ເອົາ ມາເບິ່ງ ອັນນີ້ນີ້ແມ່ນບາດທີ່ຈະໃຊ້ໃນການແຫ່ເນາະ ແຫ່ນາກເນາະ. ບາດນີ້ມີລັກສະນະພິເສດເນາະ ເພິ່ນຊິພັນໆເປັນຍາວໆເນາະ ເປັນໂຕນາກເລີຍນີ້ ໂຕນາກນະເນາະ ໂຕພະຍານາກຫັ້ນນະ. ນີ້ຊິເບິ່ງມີແງ່ມ ສາມແງ່ມນີ້ ທາງເທິງນີ້ແມ່ນເປັນຫອນ ທາງກາງໆນີ້ເປັນປາກເປັນຫຍັງແຫຼະເພິ່ນວ່າ. ໂອ້ ມີທີ່ໄປທີ່ມາເນາະ. ເອົ້າ ກະຮອດເວລານາທີກຽມແຫ່ເນາະ ກຽມແຫ່ແລ້ວນີ້ ໂຄສົກນີ້ກະກຽມແລ້ວນຳຂະບວນເນາະ. ເອົ້າ ລົດກະກຽມມາ ກຽມມາ ແຫ່ອອກແຕ່ເຮືອນພຸ້ນແຫຼະເນາະ ອອກແຕ່ເຮືອນແຕ່ໃນບ້ານພີ້ແຫຼະ ຄ່ອຍໆແຫ່ໄປຈົນຮອດວັດທີ່ເຮົາຈະບວດເນາະ. ກໍອອກມາທາງໃຫຍ່ ອອກມາທາງໃຫຍ່ຕໍ່ເນາະ ທາງໃຫຍ່ລົດນີ້ຊິຂີ່ກັນເປັນແຖວແລ້ວເນາະ. ຄົນກໍຄືຊິງົງວ່າງານອີ່ຫຍັງເນາະ ນີ້ ໄຫ້ນາກກໍໃຜຊິບວດກໍໂປນຫົວອອກມາພະວໍຢູ່ເນາະ ຢູ່ໃນລົດນີ້ນະເນາະ ເພື່ອມາຖ່າຍຮູບເພິ່ນວ່າ ຄັ້ງໜຶ່ງຄັ້ງດຽວເນາະ ຂອງລູກຜູ້ຊາຍເຮົາ. ກໍໃຜມີໂອກາດໄດ້ເຮັດກອງບວດກໍເຮັດເນາະ. ໂຄສົກນີ້ກໍບໍ່ທັນໄດ້ເຮັດກອງບວດຈັກເທື່ອ. ໂອ້ຍເນາະ ໃຜຊິມາເປັນເຈົ້າພາບເດ້ ພີ່ນ້ອງທາງອາເມລິກາບໍ ຊິມາເປັນເຈົ້າພາບໃຫ້ເນາະ ເນາະ. ກໍນີ້ກໍແມ່ນນາກວັນໄຊເນາະ ຫຼັງຈາກແຖຫົວແລ້ວນີ້ເອີ້ນນາກເດ້ເນາະ. ກໍແຫ່ມາເປັນຂະບວນເນາະ ຂະບວນຍາວໆ ແຫ່ມາ ແຫ່ມາ 3-4 ກິໂລແມັດເນາະ ແຫ່ມາ ມາຖ່າຍຮູບ ຖ່າຍຮູບ ແຊະ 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 ເພິ່ນວ່າ ເນາະ. ຕາກ້ອງເຮົາກໍຖ່າຍ ຖ່າຍ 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 ອ້າວ ອ້າວ ມັນຄືບໍ່ມາ ອ້າວ ຕິດໄຟແດງ ໂອ້ຍເນາະ ລົດນາກຕິດໄຟແດງບາດນີ້. ເອົາ ມີແຕ່ລົດຕາກ້ອງຂີ່ມາກ່ອນ. ເອົາ ເອົາ ມາເລີ່ມໃໝ່ເນາະ ມາເລີ່ມໃໝ່. ເລີ່ມມາທາງເຂົ້າບ້ານນີ້ ເປີດສຽງແລ້ວ ສຽງພິນສຽງແຄນເນາະ ເປີດແຊຕະແດວ ຕະແດວ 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 ໂອ້ຍເນາະ ມ່ວນໆ ໜ້າໂຄສົກ ໂອ້ ຊົງຜົມນີ້ເປັນຕາເອົາກັບໄຟມາຈູດໃສ່ຂະໜາດເນາະ. ມີແຕ່ຄົນທ້ວງ ພີ່ນ້ອງເອີຍ ເຮັດຊົງຜົມສີບົວເນາະ ມັນບໍ່ຄືບ້ານຄືເມືອງເພິ່ນ. ເອົ້າ ຮອດໜ້າວັດໄດ້ບັດນີ້ໄດ໋ ລ້ຽວຊ້າຍຄັບ ລ້ຽວຊ້າຍ ລ້ຽວຊ້າຍເຂົ້າໄປ ລ້ຽວຊ້າຍເຂົ້າໄປ ວັດບ້ານແກ່ເນາະ ຖືວ່າເປັນວັດຢູ່ແຄມນ້ຳເນາະ. ເອົ້າ ຮອດແລ້ວເນາະ ຮອດວັດຮອດວາເນາະ ຮອດແລ້ວ ຮອດແລ້ວ ຮອດແລ້ວ. ຮອດດົນແລ້ວວະ? ຖ້າຈົນເມື່ອຍ ຖ້າຈົນວ່າມາບໍ່ຖືກວັດພຸ້ນລະ ຖ້າຈົນດຳເນາະ. ລຳໂພງ ເອົາໃກ້ໂທລະສັບໜ່ອຍນີ້ ເອົາໂທລະສັບ ເອົາໃກ້ໆລຳໂພງ. ເອົາຍາວບາດນີ້ເດີ. ເອົາໂຮ ໂຮກັນໄດ້ບໍ່ວະ? ເອົາ ຖືວ່າກໍໄດ້ຊີວິດໜຶ່ງເນາະ ກໍໄດ້ບວດ ບວດຫຍັງແລ້ວ? ບວດເພື່ອທົດແທນບຸນຄຸນບິດາມານດາເນາະ. ຕ່ວ່າໃຜໄດ້ບວດກໍຜູ້ນັ້ນກໍຊິຄ້ຳຊິຄູນ ພີ່ນ້ອງເອີຍ. ເອົາເນາະ ກໍເປັນງຽບໆແດ່ເນາະ ບໍ່ມີໃຜເຕັ້ນປານໃດ. ເອົາເຕັ້ນ ເອົາເຕັ້ນ ແບບບໍ່ມີເຫດຜົນ. ເຮີ້ຍ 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 ໂອ້. ເຮີ້ຍ ເຮີ້ຍ ເຮີ້ຍ. ຖ່າຍຮູບກ່ອນເດີ. ເອົາ ໂອ້ຍ ເອົາແຮງໆແດ່ນາງເອີຍ ເອົາແຮງໆແດ່. ໂອ້ ໂອ້ ເອົາດອກໄມ້ກໍເອົາ ເອົາ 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 ໃຜໄດ້ຫຍັງກໍຄ້ຳຄູນເນາະ ກໍຖືວ່າຄ້ຳຄູນເນາະ ເປັນງານຄ້ຳງານຄູນເນາະ ງານບຸນ. ເອົາ ບັດນີ້ນາກຖ່າຍຮູບກັນເດີ ນາກເອີຍ. ພີ່ນ້ອງເນາະ ໄທໃຕ້ພີ່ນ້ອງຫຼາຍຄືເຂົາວ່າ ກໍຈະເປັນຜູ້ຊຸມເມືອເນາະ ຫຼາຍເດ້ນີ້. ເອົາໄປສວນກາເຟມື້ໜຶ່ງເນາະ ຄືຊິແລ້ວເບິດ. ນີ້ໆໆ ພົບເຫັນແລ້ວນີ້ ວ່າເງິນໄປໃສເບິດນີ້ເນາະ ຢູ່ນຳແກັງນີ້ ນີ້ ບັກແຂວຮຽນນີ້ມັນເປັນຫົວໜ້າແກັງເດ້ນີ້ ແຂວຮຽນນີ້ ມາ ໝໍນີ້ກໍຮຽນຄືກັນ ໄດ້ນາງນີ້ເດ້. ຄິວແຕກ ເຂົ້າຝັນ ໄດ້ເທົ່າໃດ? ຂະໜົມ ຂະໜົມ ຂໍແດ່ຂະໜົມ. ໂອ້ ໃຫ້ຫຼາຍແທ້ ກ້ອນດຽວກໍພໍ ໃຈປ້ຳຂະໜາດເວີຍ ກາເຟເດີ. ນີ້ກໍຫຼານເນາະ ຫຼານ ຫຼານ ສາມຄົນ ຍັງບໍ່ທັນເບິດເນາະ. ຫຼາຍ ແຕ່ລູກແຕ່ຫຼານຫຼາຍອີ່ຫຼີເນາະ ພີ່ນ້ອງປ້ອມຫຼາຍເດ້ ແຕ່ກໍບໍ່ຄ່ອຍເຈີກັນ. ໄປ ໄປເອົາຈອກໄປ. ນີ້ກໍມີພີ່ນ້ອງ ພີ່ນ້ອງທີ່ເປັນພີ່ນ້ອງແດ່ ແລ້ວກໍແບບເປັນດອງ ເປັນໝູ່ຄູ່ຂອງຜູ້ນັ້ນຜູ້ນີ້ເນາະ ຫຼາຍ ເລີຍຫຼາຍແບບນີ້. ແຕ່ວ່າບໍ່ຄ່ອຍມີໄວລຸ້ນ ງານນີ້ບໍ່ຄ່ອຍມີໄວລຸ້ນປານໃດ ພວກກໍງານມາດ່ວນເນາະ ກໍບໍ່ໄດ້ເຊີນຊວນໝູ່ຢູ່ປາກເຊຫຍັງມາຮ່ວມ. ມື້ນີ້ຊິໄດ້ມາກິນນ້ຳຟອກນ້ຳຟຣີເນາະ ປົກກະຕິກໍເສຍ 38,000 ແດ່ເນາະຕໍ່ມື້. ໂອ້ ຕົວນີ້ຂອງຄູບາ ຢ່າເດັດຂາດ ເພິ່ນວ່າ. ເພິ່ນວ່າລະບອກເພິ່ນເປັນບລັອກເກີໃດ ແລ້ວ ໃຫ້ເພິ່ນຈອງໃຫຍ່ກ່ອນນະ. ໄອ້ ໃຊ່ ຂ້ອຍຕັກເອງບໍ່ຄືຕິ. ອັນນີ້ແພັກເກດ ແຟມິລີ ຄອບຄົວ ຄຳພາເຮືອງ ແມ່ນ ນາກວັນໄຊ ວິໄລພອນ ແທນຄຳຂອບໃຈ ໂຢ ວັດຊອບ ໂອ້ ຂະໜາດເນາະ ມີໂລໂກ້ອີກ ສະຕາບັກ ສະຕາບັກ ຍັງຕ້ອງຫຼີກໃຫ້ເນາະ. ແມ່ນ ເອົ້າ ຂໍບໍ່ ອັນນັ້ນ ຊາຂຽວ ຊາຂຽວ ໂອເຄ ໄດ້ ຊາຂຽວ ອາເມລິກາໂນ່ ໂຣບັສຕ້າ ຄາປູຊິໂນ່ ຫວານນ້ອຍ ສະຫຼັບນິດໜຶ່ງ. ສາມກໍໄດ້ ສີ່ກໍດີ. ນີ້ຈ້າ ໃຊ່ເນາະ ອັນນີ້ປັອບປີ້ເນາະ ນ້ອງສາວຂອງພີ່ເອື້ອຍເນາະ. ເຈົ້າ ສາວພະນັກງານ ສາວພະນັກງານ ຊື່ຄົນ ຄົນກະຄືຄືດົນແທ້ ບອກໄປລູກແຊບວ່າຊິ. ໂອ້ ໃຫ້ເຂົາຖ່າຍຮູບມາແດ່ ພວກເຮົາບໍ່ໄດ້ຖ່າຍຮູບ. ຊິມຄຳທຳອິດເນາະ ບໍ່ເປັນຕາ. ໂອ້ ແຊບເນາະ ໄປຊິໄປເວົ້າແນວນັ້ນ. ໂອ້ຍ ແຊບ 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 ຫວານໜ້ອຍເນາະ ກຳລັງດີ. ໂທ ຄົນແລກໄດ້ທີ່ວ່າແນວນີ້. ສະແດງວ່າແຕ່ລະມື້ອ້າຍກໍຊິກິນແຕ່ນ້ຳຕານເນາະ ແບບກ້າເວົ້າວ່າເທົ່ານີ້ຫວານໜ້ອຍເນາະ ກະແຊບເນາະ ຫວານໆ ເຕີມດີ. ຄົນແລກຂອງໂລກ. ນີ້ ພູມໃຈນຳສະເໜີເນາະ ໂລໂກ້ ສະຕິກເກີທີ່ເຮັດມາພິເສດເນາະ ສຳລັບງານບວດນີ້ສະເພາະເນາະ. ຕອນນີ້ກຳລັງເລີ່ມພິທີບວດຢູ່ເນາະ ເຮົາພາມາເບິ່ງນ້ຳເຊທຸກຄົນ. ນ້ຳເຊນີ້ບໍ່ແມ່ນນ້ຳ ເປັນນ້ຳຄົນລະສາຍກັນກັບນ້ຳໂຂງເນາະ ນ້ຳຂອງເນາະ ນ້ຳເຊຈະໄຫຼມາຈາກພຸ້ນເລີຍເນາະ. ນີ້ ອ້ອມໄປພຸ້ນ ໂຄ້ງໄປຫັ້ນ ແລ້ວມັນຊິໄປເຈີກັນກັບ ເອີ້ນ ນ້ຳເຊໂດນ ແມ່ນ ນ້ຳສາຍນີ້ແມ່ນນ້ຳເຊໂດນ ແລ້ວຊິໄປເຈີກັນກັບນ້ຳຂອງຢູ່ບ່ອນຂົວຂ້າມເຊໂດນເນາະ ບ່ອນນັ້ນ ແລ້ວມັນກໍຊິໄປເຊື່ອມກັນກັບນ້ຳຂອງຕໍ່ເນາະ ເປັນນ້ຳຄົນລະສາຍກັນເນາະ ແຕ່ວ່າມັນໄປເຊື່ອມຕໍ່ກັນເນາະ. ອັນແຖວບ້ານແກນີ້ເຮົາກໍມາຕະຫຼອດ ແຕ່ກ່ອນມາຫາເລາະ ນັ່ງກິນຕຳສົ້ມຍາມເລີກໂຮງຮຽນຕອນແລງເນາະ ຕອນເຮົາຮຽນຢູ່ປາກເຊໄດ໋ເນາະ ມາກັບໝູ່. ຄລິບນີ້ກໍອາດຈະຍາວເດີທຸກຄົນເດີ ແຕ່ກໍເຮົາກໍບໍ່ຢາກຕັດອອກຫຼາຍເນາະ ກໍຢາກໃຫ້ເຫັນບັນຍາກາດສົດໆຫຼາຍເນາະ ເນາະ. ໃຜເບິ່ງຈົບກໍຂອບໃຈເນາະ ໃຜເບິ່ງໜ້ອຍດຽວກໍບໍ່ເປັນຫຍັງເນາະ ກໍເຂົ້າໃຈເນາະ. ດຽວໄປເບິ່ງພິທີກ່ອນເນາະວ່າຮອດໃສແດ່ແລ້ວ. ຖືວ່າບວດຮຽບຮ້ອຍເນາະ ຖືວ່າເປັນຄູບາ. ບວດຈັກວັນເນາະຂະນ້ອຍ? 4 ເດືອນ. ປ້າຍລົດ ປ້າຍລົດເລີຍເນາະ ປ້າຍລົດເກົ້າ ເພິ່ນວ່າຊັດເຈນ. ໄດ້ແລ້ວໜຶ່ງໂຕເນາະ ຍັງອີກຫ້າໂຕຕອນນີ້. ໄປຖ່າຍຮູບໜ້າສິມ ນິມົນ ນິມົນຂະນ້ອຍ. ເອົາເດີ ເດີ. ກໍເປັນອ້າຍເຮົາເນາະ ແຕ່ກ່ອນນີ້ຕິດກັນຂະໜາດແຫຼະ ສອງອ້າຍນ້ອງນີ້ ໄປນັ້ນໄປນີ້ກັນ ມາໄປຮ່ຳໄປຮຽນກໍບໍ່ຄ່ອຍໄດ້ໄປຫາກັນ. ຫາຖ່າຍຮູບເດີ ໄປຫາຍ່າ ໄປນະ ຫາຍ່າພຸ້ນ. ຖ່າຍກ່ອນ ຖ່າຍກ່ອນ. ມັນຖ່າຍບໍ່ໄດ້ ມັນບໍ່ ໜຶ່ງ ສອງ ເຈົ້າຢ່າຖ່າຍເຮົາເດີ ເຮົາກົດລະ. ໂອເຄ. ໜຶ່ງ ສອງ ເດີ ເດີ ໜຶ່ງ ສອງ. ຕົງກາງຖືກແລ້ວ. ບໍ່ ບໍ່ ມັນໃສ່ໄໝ? ໂອເຄ ໜຶ່ງ ສອງ ເດີ ໜຶ່ງ ສອງ. ບໍ່ລະ. ອ່ະເນາະ ບວດ ປ້ອມກໍຄືຊິໄດ້ບວດຄືກັນແຫຼະເນາະ ຖ້າອີກ 2-3 ປີ 2-3 ປີເນາະ ແຕ່ວ່າບວດເປັນຄູບາຊິໄດ້ບຸນຫຼາຍກວ່າເນາະ ແລ້ວແຕ່ເນາະ ແລ້ວແຕ່. ອ່ະ ກະກຽມເມືອເຮືອນແລ້ວເນາະ ກະສຳລັບງານບວດເຮົາກະຈົບພຽງສ່ຳນີ້ເນາະ ມື້ອື່ນກະໃສ່ບາດໃສ່ນັ້ນໃສ່ນີ້ໃຫ້ເບິ່ງເນາະ. ດຽວຄລິບນີ້ຊິຈົບໄວ້ສ່ຳນີ້ກ່ອນເດີ ໃຫ້ທຸກຄົນໄດ້ຕິດຕາມເດີ ໃຜທີ່ເບິ່ງແລ້ວຢ່າລືມກົດຕິດຕາມໃຫ້ເດີ ເຮົາຊິກັບມາເຮັດຄລິບທຸກມື້ທຸກມື້ໃຫ້ທຸກຄົນໄດ້ເບິ່ງເດີ. ໂດຍ ຂອບໃຈຫຼາຍໆ.